ສະບາຍດີ. ຖືວ່າຫາຍໜ້າຫາຍຕາກັນໄປດົນເນາະ ບໍ່ໄດ້ມາລົງຄລິບກະດົນແຫຼະພີ່ນ້ອງເອີຍ. ມື້ນີ້ກະມີເລື່ອງແປກໆຫຼອນໆມາເລົ່າສູ່ຟັງຄືເກົ່າເນາະ. ເລື່ອງນີ້ຊິເປັນເລື່ອງຂອງອັນຄົນສະໄໝກ່ອນເພິ່ນເລົ່າໃຫ້ຟັງວ່າຊັ້ນຊະ. ເລື່ອງນີ້ມັນເປັນເລື່ອງທີ່ແບບວ່າເກີດຂຶ້ນດົນລະພີ່ນ້ອງເອີຍ ຕັ້ງແຕ່ສະໄໝກ່ອນໆພຸ້ນລະ. ເລື່ອງນີ້ເປັນເລື່ອງທີ່ມີຊື່ວ່າ ແຂ້ຜີສິງວ່າຊັ້ນຊະ. ຄືສະໄໝກ່ອນນີ້ ບ້ານເມືອງເຮົານີ້ມັນກໍຍັງບໍ່ທັນຈະເລີນເນາະ. ສ່ວນໃຫຍ່ຢູ່ແຖວນອກໆນີ້ກໍຊິເປັນໄຕ້ຕະກຽງ ຫຼືວ່າກະບອງນີ້ແຫຼະ ທີ່ແບບວ່າເພິ່ນນັ້ນໃຊ້ແສງສະຫວ່າງຫັ້ນນະ. ຄືເລື່ອງນີ້ຊິມີໝູ່ບ້ານ ໝູ່ບ້ານໜຶ່ງເນາະ ຢູ່ແຖວພຸ້ນແຫຼະ ແຖວຕີນພູພຸ້ນ. ເປັນແບບວ່າໝູ່ບ້ານທີ່ແບບວ່າຫຼັກໆອາຊີບຂອງເພິ່ນກໍຊິແມ່ນຫາຢູ່ຫາກິນນີ້ແຫຼະພີ່ນ້ອງເອີຍ ຕາມປ່າ. ໂຕນີ້ຕາມແມ່ເຖົ້າເພິ່ນເວົ້າສູ່ຟັງເນາະ ຄືແຕ່ກ່ອນນະ ຄົນເຮົາຫາຢູ່ຫາກິນນີ້ເອົາສ່ຳກິນວ່າຊັ້ນຊະ ບໍ່ໄດ້ແບບວ່າເອົາຫຍັງຫຼວງຫຼາຍດອກ. ມັນຊິມີແບບວ່າໄວລຸ້ນໃນໝູ່ບ້ານນີ້ແຫຼະ ເພິ່ນວ່ານະ ຊິມີຢູ່ສາມຄົນວ່າຊັ້ນ ທີ່ແບບວ່າເພິ່ນມັກໄປຫຼິ້ນໄປທ່ຽວນຳກັນຫັ້ນນະ. ມື້ນັ້ນມັນແບບວ່າ ມັນເປັນມື້ ບໍ່ຮູ້ວ່າມື້ຫຍັງແຫຼະ ກໍຊິວ່າວັນສິນນີ້ບໍ ວັນສິນນ້ອຍ ວັນສິນໃຫຍ່ນີ້ແຫຼະ ທີ່ເພິ່ນເວົ້ານະ ເພິ່ນກໍບໍ່ຈື່ປານໃດ ເພິ່ນເວົ້າສູ່ຟັງ. ມັນຊິມີເດັກນ້ອຍໃນໝູ່ບ້ານ ພວກຜູ້ບ່າວນີ້ແຫຼະລະວ່າ ເຂົາເຈົ້າຫັ້ນ ມື້ນັ້ນບໍ່ຮູ້ວ່າອີ່ຫຍັງບັນດົນບັນດານໃຈ ເຂົາເຈົ້າຊວນກັນໄປຫາປາ ຫາປາ ບາດນີ້ ຫາປາກໍພຸ້ນແຫຼະ ໄປແຖວຫ້ວຍພຸ້ນແຫຼະ. ຫ້ວຍມັນກໍຊິເປັນແບບວ່າ ຄ້າຍໆຄືນ້ຳຕົກ ເປັນຫີນອີ່ຫຍັງນີ້ນະ ທີ່ວ່າໄປຫານະ. ແລ້ວໄວລຸ້ນເນາະ ໄວລຸ້ນກະປະມານ 17-18 ປີນີ້ແຫຼະໄປ ເພິ່ນວ່າ ກະຊວນກັນໄປສາມຄົນ ຜູ້ໜຶ່ງກະຊື່ສັກ ຜູ້ໜຶ່ງກະຊື່ອ້າຍແດ່ ແລະ ຜູ້ໜຶ່ງກະຊື່ອັນອ້າຍໂຊກ ສາມຄົນໄປເນາະ ອ້າຍສັກ ອ້າຍແດ່ ແລະ ອ້າຍໂຊກໄປ. ລາວວ່າພວກນັ້ນກໍພາກັນໄປ ໄປຫາປູຫາປານີ້ແຫຼະ. ໄປບາດນີ້ຮູ້ສຶກວ່າປາມັນກໍບໍ່ໄດ້ ເຮັດຈັ່ງໃດກໍບໍ່ໄດ້ ຫາຈັ່ງໃດກໍບໍ່ເຫັນ ມິດແທ້ມິດວ່າ ບໍ່ໄດ້ຄືມື້ທີ່ວ່າເຄີຍໄປຫານະ ລາວວ່າ. ກໍໄດ້ລົມກັນແຫຼະ ກໍລົມກັນ ມື້ນີ້ມັນເປັນຈັ່ງໃດ ຄືວ່າມິດງຽບວ່າແທ້ວ່ານະ ເຂົາເຈົ້າລົມກັນ ສາມສ່ຽວລົມກັນ. ບາດນີ້ ໃນຂະນະທີ່ເພິ່ນລົມກັນຫັ້ນນະ ເພິ່ນເຫຼືອບຕາໄປເຫັນ ໄປເຫັນມັນແຂ້ ແຂ້ມັນມາກາງຄືນຫັ້ນນະ ມັນມາຢູ່ຮິມນ້ຳເນາະ ເພາະວ່າຕອນນັ້ນມັນກໍເປັນອັນເດືອນແຈ້ງແດ່ ວ່າຊັ້ນ ເຫັນແດ່ບໍ່ເຫັນແດ່ເນາະ ເປັນແຂ້ກໍ ໂອ້ຍ ໂຕໃຫຍ່ເຕີບແຫຼະ ເຕັມຜູ້ເຕັມແມ່ວ່າຊັ້ນ ຮູ້ສຶກວ່າທ້ອງກໍໃຫຍ່ ໜ້າຈະແມ່ນໂຕແມ່ ເພິ່ນລົມກັນຫັ້ນ. ພວກນີ້ວ່າ ເຂົາເຈົ້າກໍເອະໃຈຫັ້ນແຫຼະ ເພາະວ່າເຂົາເຈົ້າກໍ ມັນເປັນໜອງໂຕນັ້ນຫັ້ນເນາະ ມັນກໍເປັນແບບວ່າເຂົາເຈົ້າໄປຫາຢູ່ຫາກິນຕະຫຼອດຫັ້ນນະ ແຕ່ວ່າຄືບໍ່ມີຄົນຊ່າຄົນດີວ່າມີແຂ້ວ່າຊັ້ນນະ. ຄິດແທ້ຄິດວ່າ ກໍຄິດບໍ່ອອກເລີຍວ່າໜອງນີ້ມີແຂ້. ບັດນີ້ເນາະ ເຂົາເຈົ້າເປັນໄວລຸ້ນແດ່ເນາະ ກໍບໍ່ໄດ້ພາກັນຄິດຢ້ານຫຍັງຫັ້ນນະ ກໍຕັດສິນໃຈແຫຼະ ໃຊ້ປືນ ປືນແກັບເນາະ ສະໄໝກ່ອນ ຍິງຕັບ ແບບຈັງໆ ນີ້ຕາຍຄາທີ່ ນັອກຄາທີ່ເລີຍ. ບັດນີ້ກໍພາກັນຫາມມາແລ້ວ ຫາມມາ ຫາມມາ ຈົນມາຮອດຕີນບ້ານພຸ້ນແຫຼະ ແລ້ວພາກັນປາດເອົາຊີ້ນເອົາຫຍັງສາມຄົນຫັ້ນນະ ມີອ້າຍແດ່ ອ້າຍສັກ ແລະ ອ້າຍໂຊກເນາະ ປາດ ປາດ ປາດເອົາ ກໍປັນກັນກິນ ປັນກັນກິນແບ່ງກັນ. ບັດນີ້ຕົກຄືນມາວ່າຊັ້ນຊະ ກາງຄືນມື້ຕໍ່ມາ ກະດູກ ຫຼືວ່າຊີ້ນທີ່ເອົາຕາກໄວ້ຊານເຫຼົ້າຫັ້ນນະ ເຫັນບໍ່? ມັນລະເປັນແສງ ແສງຄືແສງໄຟແສງຫຍັງນີ້. ໂອ້ ເພິ່ນວ່າມັນບໍ່ແມ່ນແລ້ວເດີ ທຳມະດາຊີ້ນມັນຊິອອກແສງໄດ້ຈັ່ງໃດ? ບັດນີ້ກໍເລີ່ມຢູ່ບໍ່ເປັນສຸກແລ້ວ ຈັກຝັນຈັກຫຍັງສາລະພັດເລີຍ ຄືມີຄົນຫັ້ນມາເວົ້າໃຫ້ ມາຂູ່ມາຫຍັງຫັ້ນນະ. ຝັນນະ ບັດນີ້ ຝັນວ່າມີຜູ້ຊາຍຮຸ່ນໃຫຍ່ມາຂູ່ວ່າ ຖ້າວ່າອັນພວກສາມຄົນຫັ້ນຂ້າຊີວິດເມຍລາວວ່າຊັ້ນ ລາວເວົ້ານະ. ບັດນີ້ທັງຝັນທັງຫຼອນລະບັດນີ້ ບັດນີ້ບາງທີກາງຄ່ຳກາງຄືນກໍເຫັນເປັນໂຕມັນຊິມາເອົາຊີວິດນະ. ບັດແທ້ໆຫັ້ນແມ່ນ ມັນແມ່ນຜົວແກ້ຜີ ເປັນຜົວແບບມັນອາລະວາດແຫຼະ ມັນຊິເອົາຊີວິດສາມຄົນຫັ້ນແຫຼະ. ທັງຊັກທັງແບບຈົນຊິເປັນບ້າແລ້ວນະພວກນັ້ນນະ. ບັດນີ້ໄທບ້ານໄທເມືອງກໍເຫັນເນາະ ເຫັນແບບວ່າສາມຄົນເທົ່ານັ້ນເປັນຄົນແບບວ່າດີ້ນໆດົນໆເລີຍນະ ບໍ່ປົກກະຕິແລ້ວວ່າຊັ້ນ. ໄປດູໝໍເຂົາວ່າ ໂອ້ຍ ມັນແມ່ນແລ້ວວ່າຊັ້ນ ເຂົາເຈົ້ານີ້ບໍ່ຍອມ ຈັ່ງໃດກໍຊິເອົາຊີວິດໃຫ້ໄດ້ວ່າຊັ້ນ. ບັດນີ້ຢ້ານແຮງເນາະ ຜູ້ໜຶ່ງຫັ້ນໜີໄປບວດ ຜູ້ໜຶ່ງອ້າຍໂຊກຫັ້ນນະ ໄປບວດ ບວດຢູ່ວັດ. ແລ້ວຜູ້ໜຶ່ງອ້າຍແດຫັ້ນນະ ອ້າຍແດຫັ້ນຈົນເປັນບ້າວ່າຊັ້ນຊະ ເພາະວ່າຢູ່ບໍ່ຢູ່ກໍ ຢ່າເອົາກູໄປ ຢ່າເອົາກູໄປ ເພາະວ່າລາວເປັນບ້ານະ ຄ້າຍໆແບບວ່າມັນຊິເອົາລາວ ແຕ່ລາວກໍຍັງຈິດແຂງຢູ່ ກໍເລີຍເປັນບ້າໄປນະ. ອ້າຍແດເປັນບ້າເນາະ. ບັດນີ້ອ້າຍສັກ ເຫຼືອແຕ່ອ້າຍສັກ ອ້າຍສັກຫັ້ນບໍ່ລອດວ່າຊັ້ນ ຢູ່ບໍ່ຢູ່ກາງຄືນແລ່ນ ຊາວບ້ານຊາວເມືອງຈັບກໍບໍ່ຢູ່ ແລ່ນໄປພຸ້ນແຫຼະ ບ່ອນເພິ່ນຍິງແຂ້ພຸ້ນແຫຼະ ມັນຕົກນ້ຳຕາຍ. ຈັບມາ ຕື່ນເຊົ້າມາກໍໄດ້ແຕ່ເອົາສົບມາ ເອົາສົບມາເຮັດພິທີໃນບ້ານນີ້ແຫຼະ. ແບບວ່າມັນໜັກແຮງເນາະ ຄ້າຍໆແບບວ່າຈັ່ງໃດກໍຊິເອົາຊີວິດໃຫ້ໄດ້. ຜູ້ໜຶ່ງເປັນບ້າໄປແລ້ວ ອ້າຍແດເປັນບ້າໄປແລ້ວ. ບັດນີ້ເຫຼືອແຕ່ໂຊກຜູ້ດຽວ ຜູ້ເພິ່ນໄປບວດຫັ້ນນະ ເພິ່ນບໍ່ຈັກແບບພາວະນາຫຍັງ ກໍບໍ່ໄດ້ເປັນຢູ່ເປັນສຸກດອກ. ຕອນແລງມານີ້ແນມໄປນີ້ເຫັນແຫຼະ ຢູ່ປະຕູຮົ້ວ ມັນມາຈອບເອົາຊຸມື້ເລີຍ ມັນຊິເອົາຊີວິດໃຫ້ໄດ້ ແຕ່ວ່າມັນເຂົ້າມາບໍ່ໄດ້. ບັດນີ້ລາວກໍບວດຫຼາຍຟ້າຫຼາຍປີມາກໍຍັງເຫັນຄືເກົ່າ. ລາວກໍເລີຍ ໂອ້ຍ ຕັດສິນໃຈແບບໄປເຮັດພິທີຫັ້ນນະ ເຮັດພິທີຢູ່ຮິມນ້ຳຫັ້ນແຫຼະ ຮິມນ້ຳບ່ອນເພິ່ນຂ້າແຂ້ຜີຫັ້ນແຫຼະ ບ່ອນເພິ່ນຍິງຫັ້ນແຫຼະ. ໄປເຮັດພິທີແບບວ່າຕາມຄວາມເຊື່ອເນາະ ແບບວ່າຄ້າຍໆແບບວ່າ ຊິເອີ້ນແບບວ່າໄປຂໍຂະມານະ ໄປຂໍຂະມາແບບວ່າ ທີ່ແບບວ່າໄດ້ເຮັດຜິດໄປແລ້ວວ່າຊັ້ນນະ ໄປຂໍຂະມາຍອມຮັບຜິດ. ລາວກໍຍັງບວດຢູ່ຫັ້ນແຫຼະ ຍັງບໍ່ສິກ ໄປຂໍຂະມາແບບວ່າ ຊິຂໍໄຖ່ໂທດວ່າຊັ້ນ ກໍບໍ່ໄດ້ຕັ້ງອົກຕັ້ງໃຈ ໃນຄວາມບໍ່ຮູ້ຊີ້ນະ ໄປເຮັດພິທີ ເຮັດຂັນເຮັດຫຍັງຂຶ້ນມາ ຂໍພິທີແບບຄ້າຍໆແບບວ່າຊິເຮັດບຸນເຮັດສິນໄປໃຫ້ວ່າຊັ້ນຊະ. ສັນຍາແລ້ວບັດນີ້ ສັນຍາວ່າຊິເຮັດບຸນເຮັດສິນໄປໃຫ້. ບັດນີ້ຮູ້ສຶກວ່າ ຫຼັງຈາກເຮັດພິທີແລ້ວຫັ້ນ ຄືແບບວ່າມິດແດ່ວ່າຊັ້ນ ອອກໄປໜ້າວັດນີ້ກໍແນມບໍ່ເຫັນ. ເພິ່ນກໍເລີຍ ໂອ້ ກໍຄືຊິແບບວ່າເພິ່ນຮັບຮູ້ແລ້ວວ່າຊັ້ນ ກໍເລີຍໄປແຕ່ງກອງບຸນກອງສິນແຫຼະ ເຮັດສອງກອງ ສາມກອງເລີຍ ເຮັດໃຫ້ຜູ້ກ່ຽວອີກຜູ້ໜຶ່ງ ຜູ້ເສຍຊີວິດ ເຮັດບຸນໃຫຍ່ວ່າຊັ້ນຊະ ເຮັດກອງບຸນບັກໃຫຍ່ ຄົນເບິດບ້ານຫັ້ນແຫຼະ ມາຄົບມາງັນ ແຕ່ງພິທີຂໍຂະມາ ເຮັດກອງບຸນນຳ. ບັດນີ້ຫຼັງຈາກເຮັດບຸນເຮັດສິນແລ້ວກໍໃສ່ບາດຢາດນ້ຳເນາະ. ບັດນີ້ຄູບາໂຊກກໍຕັດສິນໃຈ ຍ້ອນວ່າລາວແບບວ່າລາວຮູ້ສຶກຜິດຫັ້ນນະ ລາວກໍຕັດສິນໃຈບວດ ບວດຕະຫຼອດຊີວິດເລີຍ. ຫຼັງຈາກນັ້ນກໍບໍ່ເຫັນອັນແກ່ຜີມານຳຫັ້ນນະ ກໍຖືວ່າແບບວ່າ ພິ່ນກະພູມໃຈວ່າຊັ້ນຊະ ຢ່າງທີ່ໄດ້ກະໄດ້ໄຖ່ໂທດທີ່ວ່າຕົວເອງມີຄວາມຜິດ. ມາຮອດນີ້ເລື່ອງລາວຂອງແກ່ຜີກໍຖືວ່າໄດ້ຈົບລົງເນາະ. ຕົວນີ້ເປັນເລື່ອງຂອງຄົນເຖົ້າເພິ່ນເລົ່າໃຫ້ຟັງ. ຖ້າວ່າ FC ຮັບຟັງແລ້ວເປັນແນວໃດກໍສາມາດຄອມເມັນສອບຖາມກັນໄດ້ເນາະ ຫຼືວ່າໃຫ້ຄຳແນະນຳກັນໄດ້ວ່າ ເປັນແນວໃດ ເບົາຊ້າເບົາໄວບໍ່ ຫຼືວ່າເນື້ອໃນໃຈຄວາມເປັນແນວໃດ ສາມາດຄອມເມັນກັນໄດ້ເນາະ. ຖ້າວ່າມີເລື່ອງລາວຫຼອນໆແນວໃດ ກໍຢາກໃຫ້ເຮົາເລົ່າກ່ຽວກັບຫຍັງ ກໍສາມາດຄອມເມັນມີສ່ວນຮ່ວມກັນໄດ້ເນາະ. ຂ້າພະເຈົ້າເອງກໍພ້ອມຊິປັບປຸງວ່າຊັ້ນຊະ ເພື່ອໃຫ້ເລື່ອງລາວທີ່ແບບວ່າໃຫ້ FC ທຸກຄົນນັ້ນໄດ້ແບບວ່າມີຄວາມຫຼອນນຳກັນນະ ມ່ວນຊື່ນ. ຖ້າວ່າເປັນແນວໃດກໍຮູ້ສຶກວ່າເລື່ອງລາວຕົວນີ້ກໍໃຫ້ມັນເປັນແບບວ່າເລື່ອງລາວກ່ອນນອນເນາະ ຖືວ່າເຮັດໃຫ້ເຮົາຟັງເລື່ອງຫຼອນໆກ່ອນນອນ. ແນວໃດກໍມາຮອດນີ້ກໍຂອບອົກຂອບໃຈເດີທີ່ຮັບຟັງແຕ່ຕົ້ນຈົນຈົບ. ຝາກຕິດຕາມ ຫຼືວ່າຄອມເມັນໄດ້ເນາະ ເປັນສ່ວນຮ່ວມນຳກັນໄດ້ ເພື່ອຮັບຟັງຄລິບໜ້າ. ຍັງມີຄລິບທີ່ວ່າຫຼອນໆຊິມາເລົ່າສູ່ຟັງອີກຫຼາຍເລື່ອງຫຼາຍລາວ. ແນວໃດກໍຂອບອົກຂອບໃຈຫຼາຍໆ. ພົບກັນໃໝ່ເນາະ ຄລິບໜ້າມາເຈີກັນອີກ. ເຮົາຊິມາໄວກວ່ານີ້ ເພາະວ່າຮູ້ສຶກວ່າເຮົາໄດ້ຫ່າງຫາຍໄປດົນ ກໍຍ້ອນວ່າ YouTube ເຮົາມັນຖືກປິດກັ້ນອີ່ຫຍັງຫັ້ນນະ. ແລ້ວເຮົາຕອນນີ້ເຮົາກໍຊິກັບມາອັບເດດໃໝ່ ມາເລົ່າເລື່ອງລາວໃໝ່ໆໃຫ້ FC ໄດ້ຟັງ. ເຮົາມີຫຼາຍເລື່ອງຫຼາຍລາວທີ່ແບບວ່າຢາກເລົ່າ ແຕ່ກໍບໍ່ມີເວລາມາເລົ່າເນາະ. ຕໍ່ໄປນີ້ແມ່ນຊິມາເລົ່າເລື້ອຍໆໃຫ້ຮັບຟັງນຳກັນ. ມີເລື່ອງລາວແນວໃດກໍຝາກແນະນຳມາໄດ້ເນາະ ຫຼືວ່າມີ FC ທາງບ້ານເນາະ ມີເລື່ອງຫຼອນໆກໍສາມາດສົ່ງມາຫາເຮົາໄດ້ເນາະ ຫຼືວ່າຄອມເມັນ ໃຕ້ຄອມເມັນກໍໄດ້ ຝາກຂໍ້ມູນຕິດຕໍ່ ແລ້ວເຮົາຕິດຕໍ່ຫາ ເພື່ອເອົາເລື່ອງລາວຂອງຜູ້ຊົມມາເລົ່າຕໍ່ໃຫ້ຫຼາຍໆຄົນຮັບຟັງນຳກັນ. ເພາະວ່າມັນຊິມີຫຼາຍເລື່ອງຫຼາຍລາວທີ່ແບບວ່າ ແຕ່ລະທ້ອງຖິ່ນ ແຕ່ລະໝູ່ບ້ານ ແຕ່ລະປະເທດ ແຕ່ລະສາສະໜາ ມັນຊິຄວາມຫຼອນແຕກຕ່າງກັນເນາະ. ຕົວນີ້ເປັນເລື່ອງລາວທີ່ແບບວ່າ ຫຼາຍໆຄົນທີ່ແບບວ່າມີເລື່ອງຫຼອນ ແຕ່ວ່າບໍ່ຄ່ອຍໄດ້ເລົ່າ. ບັງເອີນແບບວ່າຢາກໃຫ້ເຮົາແບບວ່າເປັນກະບອກສຽງ ເພື່ອໃຫ້ເອົາເລື່ອງລາວຂອງທ່ານມາເລົ່າໃຫ້ຄົນອື່ນຟັງຕໍ່. ເຮົາຍິນດີທີ່ຈະເລົ່າເລື່ອງນັ້ນ ເພື່ອໃຫ້ຄົນອື່ນໄດ້ມ່ວນຊື່ນ ຫຼືວ່າໄດ້ຮັບຮູ້ນຳກັນວ່າ ມັນເກີດເລື່ອງຈັ່ງໃດ ມັນເປັນແນວໃດ ແມ່ນເຮົາພ້ອມທີ່ວ່າຊິຖ່າຍທອດໃຫ້ FC ຜູ້ອື່ນໄດ້ຮັບຟັງນຳກັນເນາະ. ແນວໃດກະຂອບໃຈຫຼາຍໆ.